ຣີວິວທ່ຽວຫວຽດນາມໃຕ້ 363 ດອນລາ ໂຮຈິມິນ ດາລັດ ຍາຈາງ 8 ມື້ 7 ຄືນ. ໃຜມີແຜນໄປທ່ຽວຫວຽດນາມໃຕ້ ແນະນຳເຊບຄລິບນີ້ໄວ້ເລີຍ. ເລີ່ມຈາກປີ້ຍົນ ເຮົາບິນຕົງຈາກວຽງຈັນ ໂຮຈິມິນ ໄປກັບ 141 ດອນລາ, ຄ່າທີ່ພັກ 6 ຄືນ 88 ດອນລາ, ຫານສອງຕົກຄົນລະ 44 ດອນລາ. ທີ່ພັກຢູ່ໂຮຈິມິນແພງສຸດຄືນລະ 20 ດອນລາ. ຣີວິວທີ່ພັກແຊມมี่ເຮັດຄລິບແຍກໄວ້ໃຫ້ຕ່າງຫາກແລ້ວເດີ, ສາມາດເຂົ້າເບິ່ງຢູ່ໂປຣໄຟລ໌ໄດ້. ອີກຄືນໜຶ່ງແມ່ນເຮົານອນນຳລົດເມ. ຄ່າອາຫານ ແລະ ເຄື່ອງດື່ມຕະຫຼອດທຣິບ ຄົນລະ 90 ດອນລາ, ຕົກປະມານ 2 ລ້ານປາຍດົງ. ອາຫານແມ່ນກິນທຸກຢ່າງ, ບໍ່ວ່າຈະເປັນຮ້ານອາຫານມິຊລິນສະຕາ ແລະກະຮ້ານຂ້າງທາງ. ອາຫານຫວຽດລາຄາຖືວ່າຍ່ອມເຍົາ. ສຳລັບເຝີຖ້ວຍລະ 50 ພັນ, ຈຸໝໍ້ນີ້ 250,000 ດົງ, ກິນນຳກັນສອງຄົນພໍດີເລີຍ. ບຸບເຟທະເລ 245,000 ດົງ. ຄ່າລົດເມຈາກໂຮຈິມິນໄປດາລັດ ແລະກະໄປຍາຈາງ 29 ດອນລາ. ຄ່າເຂົ້າສະຖານທີ່ ແລະ ກິດຈະກຳຕ່າງໆ 38 ດອນລາ. ໂຕນີ້ລວມທຣິບດຳນ້ຳນຳເດີ. ແຊມมี่ໄດ້ລາຄາໂປຣໂມຊັນ ກະເລີຍໄດ້ລາຄາຖືກ. ຄ່າຊິມອິນເຕີເນັດ 7 ມື້ 5 ດອນລາ. ເຮົາຈອງຜ່ານທຣິບມາເດີ. ຄ່າແກຣັບ ແລະ ຄ່າແທັກຊີ 28 ດອນລາ, ຫານສອງຕົກຄົນລະ 14 ດອນລາ. ຄ່າເຊົ່າລົດຈັກມື້ລະ 5 ດອນລາ, ຫານສອງຕົກຄົນລະ 2.5 ດອນລາ. ສຳລັບລາຄານີ້ແມ່ນເຮົາພາແມ່ໄປທ່ຽວດ້ວຍຕົວເອງເດີ. ລາຄາຮັບທົວຈະເປັນອີກລາຄາໜຶ່ງ. ລາຍລະອຽດຕິດຕໍ່ໄດ້ທີ່ເບີຢູ່ໃນໂປຣໄຟລ໌ເດີ. ສຳລັບຄລິບນີ້ຂໍໂຕກ່ອນ. See you ໂຕມັນນາໂອ.